ເອົາໃຊ່ໄໝ? ເອົາ ທຸກຄົນ ສະບາຍດີທຸກຄົນ ຍິນດີຕ້ອນຮັບຊ່ອງກອງສີເນາະ. ມື້ນີ້ເຮົາກໍມາແຄມຂອງເນາະ ມາເລາະແຄມຂອງ. ເຮົານັດຜູ້ສາວມາຖ່າຍຄລິບຫຼິ້ນເນາະ ຢູ່ແຖວແຄມຂອງ. ໄປ ດຽວຊິພາໄປເລາະໄປ. ນີ້ແຫຼະ ມືກ້ອງນີ້ແຫຼະ. ໄປ. ມື້ກີ້ກໍຍ່າງເລາະ ແລ້ວຍ່າງເລາະຄົນດຽວເນາະ. ນັດຜູ້ສາວກໍຫາມາ ລາວກໍຫາເລີກວຽກຕອນ 9 ໂມງ. ໄທນີ້ເຈັບ. ຄົນຫຼາຍແຮງ. ງາມບໍ່? ງາມບໍ່? ງາມບໍ່ລະ ຢູ່ລຸ່ມພຸ້ນນະ? ຝັ່ງພຸ້ນກໍແມ່ນຝັ່ງໄທເນາະ ຢູ່ພຸ້ນນະ ຕາມໄປ. ຕອນນີ້ກໍເດິກແລ້ວ ຍັງບໍ່ໄດ້ກິນເຂົ້າ 10 ໂມງແລ້ວ. ດຽວເຮົາຈະເຂົ້າກິນແລ້ວໄປ ຢາກກິນເຂົ້າແລ້ວ ໄປຊອກເລາະຫາອີ່ຫຍັງກິນ ໄປລົງລຸ່ມພຸ້ນໄປ. ໄປເລາະເບິ່ງແນວກິນ. ເຈັບຂາໝົດ ເມື່ອຍລະ. ໄປເລາະເບິ່ງເຄື່ອງ. ນີ້ນະ ຂຶ້ນເທິງພຸ້ນໄປ. ບໍ່ ໄປເລາະຂຶ້ນເທິງພຸ້ນ ເລາະເບິ່ງເຄື່ອງກ່ອນທຸກຄົນ. ນີ້ເຈົ້າຢາກໄດ້ອັນນີ້ລະ ເອົາໄປໃສ່ສ້າງນະງາມ. ບໍ່ ບໍ່. ຂ້ອຍມີນະ ຂ້ອຍບໍ່ໄດ້ໃສ່. ອັນນີ້ກໍມາເບິ່ງເກີບມັນ. ອັນນີ້ງາມເນາະ. ເຮົາບໍ່ມັກໃສ່ນະ ເກີບຮ້ອນພຸ້ນ. ຢາກໄດ້. ເສື່ອແມ່ນລະ ພັດລົມ. ເຈົ້າຢາກໄດ້? ມັນຮ້ອນພຸ້ນເດ້ ມັນທົນເນາະ ມັນບໍ່ທົນ. ບໍ່ເອົາ ຊິບໍ່ເບິ່ງ ບໍ່ເຢັນ. ເທົ່າໃດ? ຕອນນີ້ເຮົາກໍຈ້າງລົດເມືອເນາະ ເດິກແລ້ວ ດຽວເຮົາຈ້າງລົດເມືອ ຫາບ່ອນນອນກ່ອນ. ເຂົາປິດຮ້ານໝົດລະ ເດິກລະ. ດຽວໄປເຈີກັນຢູ່ບ່ອນນອນເດີ. ຕອນນີ້ກໍຈອດລົດແລ້ວເນາະ ທາງໄປບໍ່ໄດ້ ດຽວເຮົາຊິໄປຫາ ດຽວຊິຍ່າງໄປຫາບ້ານພັກຢູ່ໃນພຸ້ນລະ. ໂອ້ ເຈັບແຂນເຈັບຂາໝົດ. ດຽວໄປຮອດຫ້ອງເຮົາຊິຖ່າຍທຸກຄົນເບິ່ງອີກເດີ. ທາງເປື້ອນໂພດ. ຕອນນີ້ກໍມາຮອດແລ້ວທຸກຄົນ ມາຮອດຫ້ອງແລ້ວ. ເຊົ່າຫ້ອງແອຫຼູຫຼາຂະໜາດ ຈັກໜ້ອຍມື້ອື່ນບໍ່ມີເງິນກັບ. ມື້ກີ້ໄປບ້ານພັກອັນນັ້ນນະ ບ້ານພັກຢູ່ໄຟແດງສີ່ແຍກຫັ້ນ ໄປໃຫ້ເງິນແລ້ວກະພາໄປຫ້ອງ ປ້າ ໂຄດເປື້ອນນະ. ຄືແບບຫ້ອງ ຄືແບບບ້ານພັກບໍ່ມີຄົນເລີຍນະ ຫ່າງໝົດ ຄືເປື້ອນກະເປື້ອນເຊື້ອຫັ້ນ ຕຽງກະຢ້ານແຕ່ຂຶ້ນລະຫັກນີ້ລະ. ແພກະ ໂອ້ ແພກະເປື້ອນຂະໜາດ ໄຫ້ຍັງຖິ້ມລົງແຖວດິນພ້ອມ. ລະເຮົາລະ ລາວໃຫ້ລະ ເປີດຫ້ອງໃຫ້ ເຂົ້າໄປເບິ່ງ ປ້າ ຢູ່ບໍ່ໄດ້. ໄປຖາມລາວມີຫ້ອງແອບໍ່ ລາວວ່າບໍ່ມີ ລະກະຂໍເງິນຄືນ ລະກະມານອນຢູ່ແຖວນີ້ລະ ມານອນແຖວນີ້ ຢູ່ບ້ານອັນນ້ອງປິງ. ດຽວມື້ອື່ນເຮົາຊິຈ້າງລົດກັບກ່ອນ ມານອນພັກຜ່ອນຢູ່ແຖວນີ້. ນີ້ແຫຼະທຸກຄົນ ດຽວເຮົາຊິປິດຄລິບກ່ອນ. ຝາກທຸກຄົນກົດໄລກົດແຊແດ່ເດີ ກົດຕິດຕາມແດ່ ໃຫ້ເປັນກຳລັງໃຈເຮັດຄລິບຕໍ່ໆໄປ. ເມື່ອຍແຮງ ຢາກເຂົ້າກໍຢາກເຂົ້າ ແຕ່ຕອນເລີກວຽກ 5 ໂມງ ຢາກເຂົ້າຊິຕາຍ ຍັງອົດໄປເລາະຫຼິ້ນຖ່າຍຄລິບອີກ. ຝາກທຸກຄົນກົດໄລກົດແຊກົດຕິດຕາມໃຫ້ເປັນກຳລັງໃຈເຮັດຄລິບຕໍ່ໆໄປເດີ.